ຂຶ້ນກ່ອນ ເພາະວ່າມັນຢູ່ພື້ນເປັນປູນເດີພີ່ນ້ອງເອີຍ. ບໍ່ ເຮົາແປກແຕ່ວ່າບ້ານເພິ່ນເອົານ້ຳນີ້ນະ. ເພິ່ນເອົານ້ຳໄວ້ຢູ່ພີ້ເນາະ. ເອີ. ອໍ ສາວນ້ອຍເພິ່ນເນາະ ນະ ສະບາຍດີປ້າລຸງ. ໂອ້. ໂອ້ ເອົາ ບາດນີ້ພີ່ນ້ອງເນາະ ເປີດຄລິບເປີດພາບມາພົບເຈີກັນຍາມຊ່ວງເຊົ້າ ບາດນີ້ກາງຝົນໂປຍປາຍໜ້ອຍໜຶ່ງເນາະ ພີ່ນ້ອງເນາະ. ມື້ນີ້ກໍໄດ້ແຂກຄົນທີ່ມາກະເລີ່ມທະຍອຍມາແລ້ວພີ່ນ້ອງເນາະ. ແຕ່ກະອາດຈະຫຼາຍ ຍັງບໍ່ພຽງພໍເທົ່າໃດເນາະ ຫຼືວ່າຈັ່ງໃດ ອັນນີ້ກໍໄດ້ພີ່ນ້ອງເອີຍ. ເຈົ້າ ນ້ຳກໍຍັງໄດ້ບໍ່ຂາດຄືເກົ່າຄືເດີມເນາະພີ່ນ້ອງ. ເຮົາເລີ່ມທະຍອຍໄປເລີຍເດີພີ່ນ້ອງເດີ. ກ່ອນອື່ນກໍກາບທັກທາຍສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງ. ພົບເຈີກັນກັບຊ່ອງຢູທູບລຸງໜວດ ໃນຊ່ອງ ໃນຄລິບນີ້ເນາະ ພີ່ນ້ອງເນາະ. ກະຍາມຊ່ວງເຊົ້າເນາະ ພີ່ນ້ອງເນາະ ເປັນມື້ງາມຍາມດີ ມື້ຍົກເສົາເຮືອນ ເສົາບ້ານນ້ອງລັງເນາະ ເປັນມື້ທີ່ນ້ອງເພິ່ນລໍຄອຍ ແລະ ທັງ FC ທຸກຄົນເນາະ ກະລໍຄອຍວັນນີ້ຄືກັນເນາະ ພີ່ນ້ອງເນາະ. ກະໄດ້ມາຮອດຈອດເຖິງເປັນທີ່ຮຽບຮ້ອຍ ພີ່ນ້ອງເນາະ. ກະ ແຕ່ວ່າເຮົາກະຊິລຸ້ນກັນວ່າລະຫວ່າງຄົນຍໍກັບຝົນມາກ່ອນນີ້ ອັນໃດຊິມາໄວກວ່າກັນເນາະ ພີ່ນ້ອງ. ໂຕນີ້ກະຍັງແບບຄິດຍັງບໍ່ຕົກຢູ່ພີ່ນ້ອງເນາະ ເພາະວ່າຝົນມັນກະຍັງມີຢູ່ ຕອນນີ້ກະບໍ່ເຖິງຂະໜາດວ່າຢຸດພີ່ນ້ອງເນາະ. ແຕ່ກະຕ່າງຄົນແບບ ເອີ້ນຈັ່ງໃດພີ່ນ້ອງ ແບບເລັ່ງເລີຍແຫຼະພີ່ນ້ອງເນາະ ຊ່ວງນີ້ກໍໄດ້. ໂອ້ ພີ່ນ້ອງເອີຍ ເພາະວ່າຢາກໃຫ້ມັນເປັນໂຄງສ້າງຂຶ້ນໄວ້ກ່ອນເນາະ ພີ່ນ້ອງເນາະ. ຖ້າວ່າມັນເລື່ອນຈາກມື້ນີ້ໄປ ກໍຖືວ່າພຸ້ນແຫຼະບາດນີ້ເນາະ 20 ປາຍ ເກືອບ 30 ກໍວ່າໄດ້ເນາະ ພີ່ນ້ອງ ເພື່ອຊິໄດ້ລົງມືທຳການຍົກຍໍອີກ ພີ່ນ້ອງເອີຍເນາະ. ຈັ່ງໃດກໍຂຶ້ນໄປເບິ່ງໄປຊົມກັນເນາະ ພີ່ນ້ອງເນາະ ວ່າຄົນມາຫຼາຍສ່ຳໃດແລ້ວເນາະ. ພີ່ນ້ອງ ໂອ້ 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 ຕົ້ນກ້ວຍ ຕົ້ນກ້ວຍກັບໜາມ. ບ້ານຫຼັງນີ້ຄືມີແປກເນາະ ຕົ້ນກ້ວຍກັບໜາມ ອັນນັ້ນ ໜາມອັນວ່າໜາມຫວາຍ. ໃສ່ບາດ ນີ້ ຮະ ເປັນຫຍັງ? ເປີດໂຄມບໍ່? ເປີດໂຄມບໍ່? ເອົາລະ ເປີດແຟນເລີຍ. ໂອ້ ໂດຍ ສະບາຍດີເດີ ທາງບ່າວບຸນຄົງ. ແບັດຈະໝົດກ່ອນ. ເອີ ລືມ. ຕື່ນເຊົ້າເນາະມື້ນີ້ເນາະ. ຮະ? ຕື່ນເຊົ້າເນາະມື້ນີ້. ມື້ນີ້ບໍ່? ໂອ້ ຕື່ນແຕ່ເຊົ້າພຸ້ນນະ ແຕ່ວ່າຝົນມັນຕົກຈັ່ງຊີ້ເດ້ນະ. ໂດຍ. ຖ້າຝົນບໍ່ຕົກນີ້ມາແຕ່ເຫິງ ເພາະວ່າມັນຄິດກັບຝົນນີ້ແຫຼະ ວ່າມັນຊິຕົກແຮງຫຼືຕົກຄ່ອຍ. ໂດຍ. ມັນກໍດີ ພໍດີຄິດຂຶ້ນໜັກຫັ້ນນະ. ໂດຍ. ຢ້ານທາງອັນ ນີ້ຍັງຖ້າແຕ່ຊ່າງນີ້ແຫຼະ. ເອີ ພໍ່ຊ່າງຍັງບໍ່ທັນມາເນາະ. ໂດຍ. ເອີ ປ້າຈັນໂທຕາມຢູ່ຈັກ ເພາະວ່າລາວກໍຢ້ານວ່າຄົນບໍ່ມາເດ້ ເພາະຝົນມັນກໍບໍ່ໄດ້ຂາດມິດຫັ້ນນະພີ່ນ້ອງ. ລາວຢ້ານຄິດວ່າ ເອີ ແຂກຄົນອາດຊິບໍ່ມາແລ້ວ ລາວກໍເລີຍອາດຊິຊ້າໜ້ອຍໜຶ່ງເນາະ. ແຕ່ຄົນກໍຍັງມາບໍ່ໄດ້ຄົບດອກເນາະພີ່ນ້ອງ ກໍຍັງອີກຫຼາຍຢູ່ ເພາະວ່າຈຳນວນສ່ຳນີ້ກໍຍັງບໍ່ພຽງພໍດອກ ຕ້ອງມີເພີ່ມອີກຫຼາຍຢູ່ລະ. ສ່ຳນີ້ນີ້ ຍໍນີ້ກໍພໍແຮງແລ້ວເນາະ. ໂອ້ ສ່ຳນີ້ເນາະ ສ່ຳນີ້ລຳບາກຢູ່ເດ້ເນາະ ນ້ອງເອີຍ. ເສົາໃຫຍ່ອີກ. ເສົາກໍເສົາ ກໍຖືວ່ານ້ຳໜັກຢູ່ເດ້. ເສົາສູງອີກເນາະ. ແມ່ນ ເພື່ອ ພໍດີລະແຂກຄົນມາເນາະ ເພື່ອຊ່າງເພິ່ນມາເອົາຂີ້ດິນເອົາຫຍັງຂຶ້ນຈາກຂຸມ ພີ່ນ້ອງເອີຍ. ທັງເພິ່ນໜຶ້ງເຂົ້າໜຶ້ງນ້ຳຢູ່ໃສເນາະນີ້? ເຮັດໃສ? ເອົາຖິ້ມເຮືອນ ເອົາຖິ້ມບໍ່? ເອີ ເບິ່ງເນາະພີ່ນ້ອງເອີຍ ເບິ່ງ ເຄຍຂີ້ດິນນີ້ຂຶ້ນກ່ອນ. າະວ່າມັນຢູ່ພື້ນເປັນປູນແລ້ວພີ່ນ້ອງເອີຍ ເພິ່ນເທປູນເທຫຍັງຮຽບຮ້ອຍແລ້ວ ມີແຕ່ເຄຍຂີ້ດິນຂຶ້ນຊື່. ແຫ້ງຢູ່ບໍ່ຢູ່ລຸ່ມ? ຮະ? ແຫ້ງຢູ່ເນາະ. ແຫ້ງບໍ່? ດິນແດງມັນແຫ້ງຢູ່. ແຫ້ງຢູ່ດອກ ມັນແຫ້ງຢູ່ແລ້ວປູນນະ. ແຫ້ງແລ້ວເນາະ. ແມ່ນ ມີແຕ່ເຄຍຂີ້ດິນຂຶ້ນຊື່. ຍິ່ງດີແລ້ວເພິ່ນເທປູນ ບໍ່ເທປູນແຮງ. ແຫ້ງແລ້ວເນາະ. ແມ່ນ. ແຂງແລ້ວບໍ່ລຸງ? ແຂງແລ້ວ ບໍ່ຍາກດອກປູນນະ. ປູນແດງ. ຮະ? ເອົາຂີ້ດິນອອກຂຶ້ນໃຫ້ເພິ່ນຊິດອກ. ໃສ່ການຢູ່ ໃສ່ການຢູ່ ຍັງບໍ່ທັນລົງລາງ ເພິ່ນວ່າໃຫ້ທາງແຂກມາຍໍເຮືອນກິນໝີ່ດິບຖ້າ ເພິ່ນວ່າ. ວ່າ ໂອ້ຍ ຊິບໍ່ເປັນທ້ອງບໍ່ລະບັດນີ້. ເອົາ ຄົນທີ່ເຮົາມາ ຍັງວ່າຝົນຕົກ ຢ້ານເພິ່ນມາ ຍັງບໍ່ຈັກເນາະ. ປະມານສີ່ຫ້າຄົນເລີຍ ເນາະ ໄດ້ຢູ່ ຍັງບໍ່ມາ ຍັງບໍ່ຈັກເນາະ. ຖ້າບໍ່ໄດ້ຍໍມື້ນີ້ ພໍແຮງເດ້ ລຸງໜວດສັ່ງກັບເຂົ້າໄວ້ ກິນບໍ່ເບິດໂລດ ພີ່ນ້ອງເອີຍ. ເປັນໂພງເລີຍນີ້ ເປັນຮູ. ໄດ້ຢູ່. ຕ້ອງສານ້ຳຂຶ້ນເດ້ເນາະ. ຂອບໃຈ ຂອບໃຈ. ເອົາ ມານີ້ ເມື່ອຍ ເມື່ອຍໜຶ່ງບາດນີ້. ຮຽບຮ້ອຍແລ້ວໄກ່ ຮະ? ໂອ້. ເຫັນຊ່າງບໍ່ມື້ນີ້? ງ່າຍຢູ່ຄັບ ງ່າຍຢູ່ ງ່າຍຢູ່. ເອົາເນາະ ພີ່ນ້ອງ. ຄິດວ່າບໍ່ໄດ້ຍໍບໍ່ຈັກເນາະ. ແລ້ວລາບຊີ້ນລຸງໜວດ ເນາະ ເປັນມັນເດ້. ສະບາຍດີເດີ ໂດຍ ໂດຍ. ໃຊ້ອັນໜຶ້ງເຂົ້າໜຶ້ງນ້ຳຢູ່ໃສ? ແມ່ນ ເຂົ້າກຳລັງໜຶ້ງຢູ່ເນາະ. ຍັງຈະຫວດ ໜຶ້ງໝົດແລ້ວ ແຕ່ວ່າຍັງເຫຼືອສຸດທ້າຍແລ້ວ. ແຕ່ສຸດທ້າຍແລ້ວ. ເອົາເນາະ ຄັນວ່າແຂກຄົນບໍ່ມາຄົບ ຫຼືວ່າຊ່າງບໍ່ມານີ້ກະ ຕາມນີ້ເດ້ ກັບເຂົ້າທີ່ລຸງໜວດສັ່ງໄວ້ນີ້ເປັນມັນເດ້ບາດນີ້ ກິນບໍ່ເບິດເດ້ພີ່ນ້ອງເອີຍ. ແຮງແຫຼະ ງວດໜ້າແມ່ນບໍ່ມີບາດນີ້. ບໍ່ ລາບ ທາງນີ້ບໍ່? ຄົນລາວເຖິງຈະກິນບໍ່ເບິດຊັ້ນນະ. ບໍ່ແລ້ວ ຄັນບໍ່ໄດ້ຍົກບໍ່ໄດ້ຍໍມື້ນີ້ເດ້ ເພາະວ່າເຮົາໄດ້ສັ່ງນະ. ແມ່ນ. ກິນເບິດແລ້ວ. ເນາະ ອ່ະ ຖ້າຕິດຕາມເບິ່ງກັນພີ່ນ້ອງເນາະ ຄື ເພາະວ່າ ໂອ້ ໂອ້ ກຳລັງມາຜູກລະ. ໄປ ອ້າວ ວ່ານີ້ຜູກເຮັດເສົາເອກເສົາໂທ. ມາລະ ມາລະ ມາຈອດ ມາ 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 ບໍ່ເຖິງເດ້ນີ້. ໂອ້ ນ້ອຍ ເຊືອກສັ້ນໂພດ. ເອົາອີກນະ ມາເຈາະ ເຊືອກນີ້ຍາວກວ່ານີ້ແດ່ ມີແນວມາຕໍ່ບໍ່? ເຮົາແປກແຕ່ວ່າເພິ່ນ ບ້ານເພິ່ນເອົານ້ຳນີ້ນະ. ເພິ່ນເອົານ້ຳໄວ້ຢູ່ພີ້ເນາະ. ເອີ. ໂອ້ ສາວນ້ອຍເພິ່ນເນາະ ນາງສະບາຍດີ ປ້າລຸງ. ໂອ້. ຍິ້ມຮຸບແລ້ວມື້ນີ້. ນ້ຳ ເອົານ້ຳໃສ່ບໍ່? ເອົານ້ຳໃສ່. ໂອ້. ໂອ້ ອາຈານ ເອົາ ຕ້ອງເອົານ້ຳໃສ່ ຄັກແທ້ຕ້ອງເຫຼົ້າເດ້ເນາະ. ໂອ້ ບໍ່ໃສ່ເຫຼົ້າ ບໍ່ໃສ່. ເຮັດມັນແນວນັ້ນນະ ແຕ່ປູ່ແຕ່ນາເຄີຍແນວນັ້ນ ກໍບໍ່ເຫັນໄດ້ຫຍັງ ເພິ່ນນັບຖືນັ້ນ. ນັບຖືເພິ່ນຊື່ ແຕ່ບໍ່ໄດ້ຫຍັງ. ໂອ້ ບໍ່ໄດ້ຫຍັງ. ເອີ. ເອີຍ ຜູ້ບໍ່ໄດ້ນັບຖືໄດ້. ນັບຖືຢາກເສຍໄກ່ເສຍໝູເນາະ ເປັນຫຍັງດອກ. ວ່າແລ້ວຮີດຄອງເນາະ ເພິ່ນເກົ່າແກ່ແຕ່ປູ່ແຕ່ປູ່ ພີ່ນ້ອງເອີຍ. ງາມມາຫຼິ້ນນ້ຳເຕົ້າເພິ່ນເນາະ. ເອີ ນ້ຳເຕົ້ານີ້ ນ້ຳເຕົ້າອີ່ຫຼີລໍບໍ່ນີ້? ນ້ຳເຕົ້າອີ່ຫຼີລໍແຫຼະ. ເອີ ນຶກວ່ານ້ຳເຕົ້າອັນຂອງປອມ ບໍ່ແມ່ນເນາະ. ໂອ້ ງາມເນາະ. ພໍດີຕະໄມຢູ່ເນາະ. ຮັກທັງວ່າເລີຍເນາະ ຄືນ້ອງລັງເລີຍ. ເນາະ ໃນຫຼັງໄລ່ໄປຫຼັງຊາຍມານຳ ເຊືອກບໍ່ພໍ. ຂ້ອຍບອກຢູ່ ເຊືອກ ເຊືອກບໍ່ພໍເນາະ. ເສົາມັນກໍໃຫຍ່ເຕີບຕິ. ໂອ້ຍ ເສົາໜ້າ 18 ພຸ້ນເດ້. ອັນ ເຄີຍເຫັນແຕ່ບ້ານຫຼັງອື່ນເພິ່ນຊິເອົາຕົ້ນຄູນ ຕົ້ນຍໍ ຕົ້ນອ້ອຍ ພີ່ນ້ອງ ຕົ້ນກ້ວຍ ແຕ່ວ່າອັນນີ້ ອ້ອຍກໍໄດ້ ມັນບໍ່ອ້ອຍ ເພິ່ນໃຊ້ໜາມ ພີ່ນ້ອງເອີຍ. ມັນບໍ່ມີອ້ອຍ ແລ້ວກໍມັນຕົ້ນຄູນຕົ້ນຍໍບໍ່ມີທາງນີ້ນະ. ເອົາໜາມ ເອົາໜາມ ໜາມຫວາຍແທນ. ຫາຍາກຢູ່ເດ້ ຕົ້ນຄູນຕົ້ນຍໍແຖວນີ້ບໍ່ຢາກມີເດ້. ສ່ວນຫຼາຍຢາກ ມັນຊິລົງ ຫຍັບລົງໄປທາງເມືອງພີນພຸ້ນຊິມີ. ຕົ້ນຍໍນີ້. ໂອ້ ຕົ້ນຄູນນະ ເມືອງພີນພຸ້ນໄດ້ເນາະ. ບໍ່ມີ ແຖວນີ້ບໍ່ຢາກມີຕົ້ນເຊືອກ ຍາກເລີຍແຖວນີ້ເດ້. ແມ່ນຢູ່ ມັນເປັນພູເຂົາເດ້. ເອີ. ແບບນີ້ ຕຽມກະກຽມເນາະ ຕຽມຖ້າທີມຊ່າງແດ່ ແລ້ວກະທີມຊາວບ້ານແດ່ເນາະ. ເອີ ຄົນທີ່ມາຍົກມາຍໍກັນຍັງມາໄດ້ ຍັງບໍ່ຮອດ 10 ຄົນຊ້ຳ ພີ່ນ້ອງເອີຍ. ຖ້າມາຊ່ຳນີ້ກໍຄືຊິໄດ້ໂມຄະເອົາແລ້ວນີ້. ໂອ້ ມັນກໍລາບຊີ້ນເຈົ້າ ມັນກໍຊິບໍ່ເປັນມັນ. ໂດຍ ໂດຍ ສະບາຍດີເດີທ່ານອາຈານ. ລາບຊີ້ນເປັນມັນແລ້ວ ເນາະ. ວ່າແຕ່ຮອບໜ້າບໍ່ມີແລ້ວບາດນີ້. ໂຍ. ເອີ ຮອບນີ້ເບິດເລີຍ ເບິດໂດຍທີ່ງານບໍ່ໄດ້ອອກເດ້ ຊະພີ່ນ້ອງເນາະ. ມັນເປັນ ເອົາມາໃຫ້ທຸກຄົນທີ່ມານີ້ເດ້ເນາະ. ແມ່ນ. ເອ້ ມາແລ້ວພີ່ນ້ອງ ຊ່າງ. ເອ້ ພໍ່ຊ່າງລະມາແລ້ວພຸ້ນ. ເອ້ ພໍ່ຊ່າງເພິ່ນມາແລ້ວ. ເດີ ໜຶ່ງ ສອງ ສາມ ສີ່ ສີ່ຄົນ. ສີ່ບໍ່? ຫຼາຍຢູ່ດອກ. ກໍນັບໂລດແລ້ວ ຊຸມເຮົາກໍເນາະ ຫົກ ເຈັດ ແປດ ເກົ້າ ເອີ ໄດ້ປະມານ 10 ຄົນ ພີ່ນ້ອງເອີຍ. ເອີ ຫາກຢ້ານຄົນເພິ່ນຍັງແຍກກັນຢູ່ອີກເດ້ ວ່າເພິ່ນກໍ ແຂງຢູ່ເນາະ ເອົາລຸງໂນດເນາະ. ແຂງ ແຂງ. ເອີ. ຂ້ອຍອັນນັ້ນເບິ່ງແລ້ວ ແຂງແຕ່ວານນີ້ແຫຼະ. ໂອ້ ແຂງຢູ່. ແມ່ນ. ແຄ່ນັ້ນຊື່ ມັນ ແຕ່ວ່າຂ້ອຍຊວນດິນຂຶ້ນ ຍັງຂຶ້ນ ທີ່ວ່າມັນໄຫຼລົງຫັ້ນນະ ພີ່ນ້ອງເອີຍ ເພາະມັນ ໂດຍ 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 ນ້ອງໄຊ ທາງແມ່ຄົວເພິ່ນມາຍໍເຂົ້າຊ່ອຍ. ແມ່ຄົວ ແຕ່ວ່າຄືຕື່ນເຊົ້າແທ້ ແມ່ຄົວບໍ່ ຫຼືວ່າໃດໆນີ້? ຕື່ນແຕ່ຕີ 5 ພຸ້ນ. ໂອ້ ແມ່ຄົວຈຳເປັນເດີ ແມ່ຄົວຫົວແຕກ. ແຂງຢູ່ເນາະນີ້ເນາະ. ຮະ? ແຂງ ແຕ່ວ່າ ໂອ້ຍ ຄັນບໍ່ແຂງມັນເລະແຕ່ເມື່ອວານແລ້ວ. ຄົນເລີຍເຮົາ ປູນນະ. ເອົາ ພໍ່ກັບລູກເພິ່ນເຮັດຫຍັງ ພີ່ນ້ອງເບິ່ງກ່ອນ. ເອົາ ເອົາ ເຊືອກບໍ່ເຖິງບາດ ຍັງບໍ່ໄດ້ບໍ່? ເອີ ຜູກເສົາເອກ ພີ່ນ້ອງເອີຍ. ທາງນີ້ເພິ່ນຜູກເສົາເອກເສົາໂທ ເນາະ ຜູກແໜ້ນໆເດີ. ບອກເພິ່ນນີ້ເດີ. ນີ້ເລີຍ ນີ້ເລີຍນະ ຜູກໄປນຳ ປັກມືໄປນຳ ເອົານ້ຳໃຫ້ ມີແຮງເອີຍ. ມື້ສັນວັນດີມື້ນີ້ເນາະ. ດີວັນງາມ ຈົບມື້ງາມເດ້ມື້ນີ້ເນາະ ພີ່ນ້ອງເອີຍ. ວັນຍົກວັນຍໍມື້ນີ້ ໃຫ້ລາບລື່ນໃນການຍົກຍໍເດີເນາະ ບໍ່ຕົກແຜ່ນດິນຊ້ຳ. ນ້ອງລັງ ບອກເພິ່ນນີ້ເດີ ໃຫ້ເອົາຢຸດຝົນໄວ້ກ່ອນ. ບອກເພິ່ນແດ່ ບອກເພິ່ນເດີ. ຕະເບີ ຕະເບີຊະ. ໂດຍເມຍ ຕະເບີ ຕຳລາຍກໍມັນດີ ດີແປງຢູ່ລາວ ທາງຜູ້ຊ່າງເນາະ ຕຽມໃສ່ນັອດ. ມື້ນີ້ກໍອາດຊິ ໂອ້ ເບິ່ງຢູ່ເນາະ. ແມ່ນ ໄຄແລ້ວ ບາດໄຄແລ້ວ. ນີ້ເພິ່ນເອີ້ນກີ້ນີ້ແລ້ວກໍ ຂາຍໄປເລີຍ ມີດພົນບາດນີ້. ສັດທາດີເນາະ. ໂອ້ ຄັກດີ ໂອ້ ຕາຍ ຊິມົກຂ້ອຍຕຳມານີ້ນີ້ ໂອ້ ຊິມົກຂະມັບ. ເນາະ ພີ່ນ້ອງ ກໍສະບາຍດີເດີ ທາງບ່າວບຸນສາລະວັນ. ສະບາຍດີ ໃຊ້ອາຫານມາແລ້ວບໍ່? ອາຫານ ໂອ້ ຂ້ອຍຕອນແລກຂ້ອຍກໍຄິດໜັກຢູ່ເດ້ ຂ້ອຍຢ້ານເປັນໝັນແດ່ ຢ້ານແບບມັນເນົ່າແດ່ແຫຼະ ຫຼາຍຄົນກິນບໍ່ເບິດເດ້ ເພາະວ່າຢ້ານສັ່ງໄວ້ແລ້ວ ລະຢ້ານຄົນມາ ລະຢ້ານຝົນຕົກ ບາງເທື່ອສັ່ງແລ້ວຢ້ານຄົນບໍ່ມານະ ມັນເປັນກຳລັງຄັງໜີບຢູ່ ກໍເລີຍ ມາກ່ອນນະ ຄົນຄືມາຫຼາຍແທ້ ລຸງໜວດສັ່ງກັບເຂົ້າແລ້ວບໍ່ເດ້ ຄິດໜັກຄືກັນວ່າ ແກລຸງໜວດບາງທີ ແກໄປຄ້າລົມດີ ຢ້ານຝົນຕົກຍັງບໍ່ເຮັດນະ. ແມ່ນ ພໍດີບໍ່ໄດ້ຄຸຍກັບລາວມື້ຄືນນີ້ ບອກລາວວ່າ ຖ້າຝົນຕົກແລ້ວໃຫ້ຢຸດຫັ້ນນະ. ບາດນີ້ຝົນມັນກໍເປັນແບບກ້ຳກຶ່ງ ລາວຊອຍໄວ້ນະ. ລາວຊອຍໄວ້ແຕ່ຄືນນີ້ແລ້ວ ແຕ່ວ່າ ແມ່ນ ໃຫ້ລາວປຸງຊື່ ມີແຕ່ຕຽມປຸງທີ່ດອກ ປະມານອີກຊົ່ວໂມງໜຶ່ງເມື່ອທັນຢູ່. ມັນຍັງເຫິງຢູ່ເດ້ ເພາະວ່າຄົນນີ້ກໍຍັງມາບໍ່ໄດ້ຄົບ ຄົນນີ້ກໍຍັງມາບໍ່ໄດ້ຄົບປານໃດ. ໂອ້ ຮະ ໂອ້ ໂອ້ ແດງເດືອດບໍ່? ອໍ ພີ່ນ້ອງ ກະອາດຊິຊ້າກວ່າບ້ານຄົນອື່ນແດ່ເນາະ ພີ່ນ້ອງເນາະ ເພາະວ່າໜ້າຝົນເນາະ ພີ່ນ້ອງເນາະ ໜ້າ ວ່າງ່າຍ ມັນ ຝົນມັນຕົກແລ້ວກະຄົນກະມາກະຊິຍັງບໍ່ຫຼາຍ ພີ່ນ້ອງເນາະ ຄ່ອຍທະຍອຍມານະ ທີລະໜ້ອຍເນາະ ແລ້ວເຂົ້ານ້ຳຈ້ຳປາເພິ່ນກະໜຶ້ງກະຍັງບໍ່ທັນແລ້ວແດ່ ພີ່ນ້ອງເອີຍເນາະ ກະພໍດີແຫຼະ ພີ່ນ້ອງເອີຍເນາະ. ເຮັດຈັ່ງໃດຊະ ໂອ້ ທາງຊ່າງມັນກໍ ປົກກະຕິລາວກໍມາແຕ່ເຊົ້າໄດ້ຊ່າງ ແຕ່ວ່າມື້ນີ້ລາວກໍມາສວຍແດ່ໜ້ອຍໜຶ່ງ. ແວ່ນບໍ່ໃສ່ກໍໄດ້ນະ ບໍ່ແລ້ວຈຶ່ງໃສ່ ໃສ່ເລີຍນະ. ເອົາຖົງຢາງໃຫ້ໃຜນະ? ບອກຟ້າບອກຝົນວ່າຢ່າຟ້າວຕົກ. ໂອ້ ໄດ້ຍິນສຽງລົດ ໄດ້ຍິນສຽງຄົນມາ. ຊາວທີ່ລຸງໜວດທີ່ ຮະ ຂຶ້ນອື່ນແລ້ວເນາະ ລຸງໜວດເນາະ ຍັງເນາະ. ໂດຍ ສະບາຍດີ ສະບາຍດີ. ບໍ່ຂຶ້ນດອກ ຍັງບໍ່ທັນອັນນັ້ນຢູ່ ພີ່ນ້ອງ ຍັງບໍ່ທັນໄດ້ເອົາມາຢູ່ ຍັງບໍ່ທັນເອົາມາ ເພາະວ່າໃຫ້ແລ້ວພຸ້ນແຫຼະເນາະ ເຮົາ ມັນກໍຍັງເປັນກ້ຳກຶ່ງຢູ່ເດ້. ບໍ່ຍາກດອກຕົວນະ ທາງແມ່ຄ້າເພິ່ນກໍບໍ່ກ້າເຮັດໃຫ້ເລີຍນະ. ແມ່ນ ຝົນຕົກຈະເສຍຖິ້ມຊື່ ຂາຍກໍເປັນອົກເປັນໃຈຄົນຊື້ຄືກັນເນາະ ແຕ່ວ່າມັນຊື້ມາບໍ່ໄດ້ກິນ ເພິ່ນກໍເສຍດາຍຫັ້ນແຫຼະ ເພິ່ນວ່າ. ໂອ້ຍ ໃກ້ໄດ້ ໃກ້ຊິຄົບເລີຍເນາະ ຄົນບໍ່? ໂອ້ຍ ເຈົ້າ ຍັງຫັ້ນນະ. ໂອ້ ຊ່າງວາງຢາກັນເລີຍບາດນີ້. ອໍ ສົມແນວວ່າ ຄືກົດໄວ້ເນາະ ອັນຕະລາຍ. ໄປເຮົາມີແນວປິດໄວ້ຢູ່ ຖ້າບໍ່ມີປະໂຫຍດ. ມັນຄ້າງບໍ່? ຖືກນະ ໄດ້ລະ ຕົກປາຢູ່ ເພິ່ນບອກເຂົາຜົມ. ເມື່ອວານນີ້ນະ ກະສອບເລີຍ. ອັນຕະລາຍເດ້ພີ່ນ້ອງ ນ້ຳເຂົ້າເນາະ ນະ ແຕ່ວ່າເພິ່ນມາປະເພິ່ນນະ ຖ້າວ່າໄດ້ຍົກໄດ້ຍໍຂຶ້ນໃນມຸງຫຼັງຄາກໍຊິງ່າຍດອກພີ່ນ້ອງເອີຍເນາະ. ກໍນ້ອງລັງກໍແລ່ນແຕ່ຊ້າຍແລ່ນຂວາຫຼັງເນາະ. ໜຶ້ງເຂົ້າກັນຍັງບໍ່ທັນແລ້ວປານໃດພີ່ນ້ອງເອີຍ. ຮະ ເນາະພີ່ນ້ອງ ໃນສຳລັບຄລິບນີ້ກໍ ດຽວລຸງໜວດກໍຊິໄດ້ຂໍຈົບຄລິບ ປິດຄລິບໄປເດີພີ່ນ້ອງເດີ. ຖ້າພົບເຈີກັນໃນຄລິບໜ້າເດີພີ່ນ້ອງເດີເນາະ. ພີ່ນ້ອງກຳລັງກະກຽມຕຽມຄວາມພ້ອມ ຍັງບໍ່ທັນໄດ້ທັນທົ່ວພໍປານໃດເນາະ. ຢູ່ດີມີແຮງເບິດສູ່ຄູ່ທຸກຄົນພີ່ນ້ອງ ພົບເຈີໃໝ່ໃນຄລິບໜ້າ. ສຳລັບຄລິບນີ້ລຳລາແລ້ວ ສະບາຍດີ.